ສະບາຍດີແມ່. ສະບາຍດີ. ເຮົາຄົ້ນຫາຖາມຫາເຮືອນ ໂດຍ ນຳລູກສາວຜູ້ຫຼິ້ນເຟສ. ໂດຍ. ຜູ້ນັ້ນດະ ຜູ້ໃດຫຼິ້ນເຟສຫັ້ນນະ? ຜູ້ຕຸ້ຍນີ້. ຜູ້ນີ້ມາພີ້ ມາພີ້. ຜູ້ຕຸ້ຍ. ພໍດີລາວແຊັດຫາທາງຂໍ້ຄວາມ ອັນນີ້ແມ່ນ ໂດຍ ເປັນປ້າຫວາ? ຜູ້ເປັນປ້າ. ໂອ້ ກໍເລີຍວ່າມາຫາເລີຍ ກະຢາກໃຫ້ທຸກຄົນເຫັນວ່າເພິ່ນຢູ່ໃສຫັ້ນນະ. ໂດຍ. ຫຼາຍຄົນກໍໃຫ້ຄວາມສົນໃຈ ໂອ້ ເປັນຕາເອົາເພິ່ນໄປປົວຫັ້ນນະ. ໂດຍ. ແຕ່ກໍຕ້ອງເບິ່ງວ່າເພິ່ນກໍບໍ່ມີເງິນມີຄຳເນາະ. ບໍ່ມີ. ຄອບຄົວກໍຢູ່ຫຼາຍຄົນ. ຄອບຄົວກໍ ເພິ່ນກໍຢູ່ເຮືອນເພິ່ນ ເຮົາກໍຢູ່ກັບແມ່ເຖົ້າໆນີ້ ກັບເອື້ອຍນີ້. ຄັນວ່ານ້ອງສາວກໍຄືເວົ້ານີ້ເນາະ ເຮົາກໍຫາເຊົ້າກິນຄ່ຳ ເຮົາກໍໄດ້. ໂດຍ ໂດຍ ໂດຍ. ບໍ່ມີ. ແມ່ຫັ້ນມັນຈັກປີແລ້ວຕອນນີ້ຫັ້ນ? ດຽວ 54 55 ພຸ້ນແຫຼະ. ອໍ ຍັງມີແມ່ອີກບັດນີ້ນະ? ແມ່ເດ້. ແມ່ຂອງແມ່ຫອມໃຈກໍ ແມ່ຫອມໃຈເດ້. ໂອ້ ເພິ່ນເຖົ້າໆເດ້. ຈັກປີແລ້ວ? 90 ແລ້ວເດ້. 98 ແລ້ວນະ? 98 ແລ້ວເດ້. 98 ປີແລ້ວ. ໂອ້ໂຫ ແລ້ວຄົນທີ່ຢາກເອົາແມ່ໄປປົວກັບແມ່ກໍຊິໄປຢູ່ບໍ່? ໄປ ແຕ່ວ່າມັນ ຄັນປາດຊິປາດບໍ່ໄດ້. ເພິ່ນວ່າປາດບໍ່ໄດ້ຫວາ? ບໍ່ ກໍໝໍເພິ່ນວິໄຈເບິ່ງ ຖ້າປາດໄດ້. ໂດຍ ກໍຈັກແລ້ວ ເຂົາຈະໄປວິໄຈເບິ່ງແຫຼະ ຂອງເຮົາບໍ່ທັນໄດ້ໄປ ໄປພຸ້ນ ເຮົາບໍ່ທັນໄດ້ໄປເທື່ອ ເຮົາກໍໄປແຕ່ວຽງຈັນນີ້ນະ. ເນາະ ໄປວຽງຈັນ ເພິ່ນວ່າຈັ່ງໃດ? ໄປວຽງຈັນນະ ເພິ່ນວ່າປາດບໍ່ໄດ້ ແຕ່ວ່າຂອງເຮົາກໍບໍ່ທັນ ຄືວ່າເຮົາບໍ່ທັນໄດ້ວິໄຈເບິ່ງເນາະ. ຄັນເຮົາໄປພຸ້ນ ແມ່ນ ແລ້ວເຂົາເຈົ້າ ຫຼາຍຄົນກໍເວົ້າຢູ່ວ່າໃຫ້ໄປທາງພີ້ ເທື່ອວ່າເຂົາເຈົ້າຢູ່ໄທນະ. ຢູ່ໄທ ກໍມີຄົນແນະນຳຢູ່. ເພິ່ນເວົ້າວ່າ ຈັກເທື່ອວ່າມີຄົນມາສົງສານເຮົາ ເພິ່ນເວົ້ານະ. ແມ່ນ. ຄັນວ່າປາດບໍ່ໄດ້ກໍມີຄົນສົງສານເຮົາ ເພິ່ນເວົ້ານະ. ໂດຍ ອັນນີ້ຂໍອະນຸຍາດໄດ້ແມ່ເດີ ອັນນີ້ມັນຕາມັນບໍ່ ອັນນີ້ນະ? ຕາຕົວນີ້. ມັນໂຍດ ແຕ່ກີ້ເປັນໃຫຍ່ບໍ່ແຕ່ກີ້ນະ? ແຕ່ກີ້ເທົ່ານີ້. ເປັນຢູ່ໃສແຕ່ກີ້ຫັ້ນ? ນັ້ນນີ້. ເປັນຢູ່ທາງຂ້າງຫວາ? ເປັນທາງຂ້າງ ບໍ່ມີກະໝ່ອມນີ້ ກະໝ່ອມບໍ່ມີ. ແມ່ນລະ ໂຍດໃຫຍ່ໆໆ ໂຍດລົງມາ. ບັດນີ້ມັນໂລດ ແບບວ່າເບື້ອງນີ້ເຮົາບໍ່ມີອັນກະດູກໃດ. ໂອ້. ບໍ່ມີກະດູກ ບັດນີ້ມັນໂປ່ງອອກແລ້ວມັນກໍ ຄັນຊິເວົ້າແລ້ວ ອັນເຮົາບໍ່ມີກະໝ່ອມເນາະ. ຕີເປັນກະໝ່ອມເຮົາ ແມ່ນໂປ່ງອອກ ມັນກໍໃຫຍ່ອອກ ຄືກັນກັບເຮົາ ແບບວ່າເຮົາ ຄືເຮົາປູກຜັກປູກຫຍ້າແຫຼະເນາະ. ຈະວ່າແນວນັ້ນເນາະ. ເປັນແຕ່ຈັກປີ? ແຕ່ນ້ອຍພຸ້ນ ແຕ່ອອກ ແລ່ນອອກມາ. ໂອ້. ແຕ່ແມ່ຄອດອອກມາພຸ້ນ ເປັນອອກມານະ. ແມ່ຄອດອອກມານີ້ ກາງຄືນເນາະ ກາງເວັນມາ ເປັນຄືເຮົາຕີຫົວໄກ່ນະ. ມັນຊ້ຳ. ມັນຊ້ຳ ມັນເປັນແບບຄືເຮົາຕີຫົວໄກ່ ມາວາຍເບິ່ງ ບໍ່ມີກະດູກທາງ. ທາງນີ້ບໍ່ມີກະດູກແລ້ວບາດນີ້? ບໍ່ມີ ບໍ່ມີກະດູກໃດ. ໂອ້ ຂໍອະນຸຍາດເດີແມ່ເດີ. ນີ້ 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 ມັນບໍ່ມີກະດູກຢູ່. ມັນໂຍດມາທາງນີ້ເນາະ. ມັນໂຍດນີ້ເດ້ ນີ້ ນີ້. ເບິ່ງ ຖ່າຍມາໃກ້ໆ. ນີ້ ມັນມີກະດູກ ລາກຜົມຫັກມາ. ໂອ້. ເອົາແມ່ ມັນມີກະດູກນີ້. ສົມມຸດວ່າຄັນປາດກໍມັນກໍຊິປຶງຢູ່ແຫຼະ. ໂອ້ຍ ໝໍເພິ່ນເກັ່ງ ເພິ່ນຮູ້ ເພິ່ນຫາກຊິວິໄຈໄດ້ອັນນີ້ນະ. ໂດຍ. ບໍ່ຕ້ອງ ຈັກເທື່ອເຮົາອອກ ຈັກເທື່ອເພິ່ນມີແນວອັນນັ້ນເນາະ. ເຮົາແບບນີ້ ເພິ່ນອາດຈະມີວິທີເພິ່ນດອກ ຄັນໝໍເພິ່ນເກັ່ງຢູ່ແລ້ວ. ໂດຍ. ຖ້າມີແຕ່ວ່າຜູ້ໃດໃຈດີໃຈບຸນເນາະ ຢາກຊ່ອຍເພິ່ນ ໂດຍ. ຢາກເອົາເພິ່ນໄປກວດເບິ່ງວ່າຜ່າຕັດໄດ້ບໍ່ ຊ່ອຍເຫຼືອເພິ່ນກໍ ໂອ້ຍ ຈະແມ່ນດີໃຈແຮງ. ຄືເຮົາກໍເປັນໄດ້ແຕ່ແຄ່ກະບອກສຽງ. ລູກອາລຸງກໍຄົນເບິ່ງຫຼາຍໆນະ 400,000 ພຸ້ນນະ 400,000 ຄົນເບິ່ງພຸ້ນນະ. 400,000 ຄົນພຸ້ນ. ໂດຍ ເບິ່ງຫຼາຍ ເຂົາເຫັນເຂົາກໍອີ່ຕົນແມ່. ອີ່ຕົນຫັ້ນແຫຼະ. ກໍ ໂອ້ຍ ຢາກໃຫ້ລາວເຈີຄົນໃຈບຸນຊ່ອຍເດ້. ໂດຍ. ເຮົາກໍສາທຸ ຍົກມື ສາທຸ ແລ້ວກໍມີຜູ້ສົງສານແດ່ເນາະ. ກໍຊິມີ ກໍຊິໄດ້ໃຊ້ຊີວິດດີຂຶ້ນເນາະ. ໂດຍ. ມັນລຳບາກເດ້. ໂດຍ ລຳບາກແຫຼະ. ຄືນີ້ນີ້ຍ່າງມາ ລົດມາປາເລີຍ. ອ່ະ ຍ່າງມາ ຍ່າງມາກໍເອົາຢູ່ຊີ້ແຫຼະ. ຍ່າງມາຈົນຮອດ. ມັນຈັກໂລເນາະ ອັນນີ້ມັນ 2-3 ໂລບໍ່ນີ້. ເຮີ້ຍ ອັນເຮົາອັນນັ້ນ 5 ໂມງ 5 ໂລພຸ້ນໃດ໋. 5 ໂລພຸ້ນຫວາ? 5 ໂລ ເຮົາກໍຕິດເບິ່ງນະ. ໂອ້. ສິ່ງອັນເຮົາແບບເຂົາເຈົ້າຈິກອັນຊີ້ນຈິກພຽງເລີຍ. ໜ້າຈະເປັນອັນນ່າ ເນື້ອມັນໃຫຍ່ອອກເນາະ ຂະຫຍາຍ ໃຫຍ່ອອກມາ ມີນ້ອຍໆ. ບັດນີ້ແບບວ່າຄືກັນກັບອັນແບບມັນໂປ່ງອອກມາ ບໍ່ມີກະດູກເດ້. ມັນໂລດໂປ່ງອອກ ໂຍດອອກ ໂຍດອອກເນາະ. ມັນໂລດໂຍດອອກ. ຕອນຍັງນ້ອຍຫັ້ນ ຕາຫັ້ນຍັງໃຊ້ໄດ້ຢູ່ແມ່ນບໍ່? ບໍ່ໄດ້. ອໍ. ອັນພາຍເບື້ອງນີ້ນັ້ນ ຕານີ້ບໍ່ເຫັນຮຸ່ງ ຫູກໍບໍ່ໄດ້ຍິນ. ອໍ. ແຕ່ວ່າໃຊ້ແຕ່ມືກັບຕີນ. ບໍ່ ຫູໄດ້ຍິນແຕ່ເຄິ່ງໜຶ່ງແມ່ນບໍ່? ໄດ້ຍິນແຕ່ເບື້ອງນີ້. ເບື້ອງນີ້ບໍ່ໄດ້ຍິນ. ແຕ່ວ່າອັນແຂ້ງຂາເຮົາຍ່າງໄດ້ ປົກກະຕິເນາະ ມີແຕ່ ໂດຍ ໂຍດນີ້ມາເນາະ. ເບື້ອງນີ້ນະ ຫູກັບຕານີ້ໃຊ້ບໍ່ໄດ້. ຄັນສົມມຸດວ່າເຮົາອັນນັ້ນນະ ເຮົາຂໍອະນຸຍາດເດີ. ໂດຍ. ຄັນວ່າເຮົາອັນນັ່ງເທື່ອມັນໜັກໄປ ເຮົາກໍຄືໄປບຸນພະທາດເນາະ. ໂດຍ. ກໍເອົາຢູ່ຊີ້ແຫຼະ. ກໍໂຈມຢູ່ນີ້ແຫຼະ ໄປເບິ່ງເຂົາເຈົ້າຟ້ອນນະ. ມັນໜັກເນາະ. ໜັກ ໂຈມຢູ່ນີ້ແຫຼະ. ຄັນວ່າ ຄັນວ່າໄປຢືນເບິ່ງເຂົາເຈົ້າກໍເຫັນນີ້ແຫຼະ. ແບກ ກໍເຫັນຊີ້ແຫຼະ ເອີ ເຫັນນີ້ແຫຼະ. ໂອ້ ຫວັງວ່າຊິມີຄົນໃຈບຸນເຫັນແລ້ວກໍ ໂດຍ ເອົາເພິ່ນໄປປົວເນາະ. ອັນນີ້ກໍຢາກໃຫ້ເພິ່ນດີຫັ້ນແຫຼະ ກໍ ໂດຍ ເຫັນເພິ່ນເມື່ອຄືນ ປ້າ ຈະແມ່ນເພິ່ນລຳບາກ ຢືນອຸ້ມຢູ່ນີ້ ລຳບາກແຫຼະ. ໂອ້ ມີແສໃຫ້ບອກ ຂ້ອຍໄປຢືນເບິ່ງສຸດ ເອີ ເຮົາກໍ ອຸ້ມຢູ່ນີ້ ພໍດີນ້ອງບົວພານະເຫັນ ໂດຍ ເອົ້າ ແມ່ນຜູ້ໃດຫັ້ນນະ ໂອ້ ນ້ອງສາວກໍຈົກເງິນໃຫ້ ເອົາໄປໃຫ້ແມ່ນະ ແລະມື້ນີ້ເຮົາມາ ເຮົາກໍເອົາທິດຊູມາໃຫ້ແມ່ ແມ່ ໂດຍ ໃຊ້ເດີ. ອັນນີ້ຢາສີແຂ້ວ ອັນນີ້ເດີ ໂດຍ ໂດຍ ເອີ ໃຊ້ ແລ້ວກໍອັນນີ້ທິດຊູປຽກນີ້ ໄວ້ເຊັດ ໂດຍ ຕົນເຊັດໂຕ ເຊັດໜ້າເຊັດຕານີ້ນະ ໂດຍ ນີ້ທິດຊູປຽກນີ້ເດີ. ມີ ຢູ່ເຮືອນກໍມີເດັກນ້ອຍບໍ່? ມີ. ເອີ ນີ້ເອົາໄວ້ເຊັດກົ້ນເຊັດປາກເດັກນ້ອຍ ໂດຍ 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 ເອົາມາໃຫ້ສອງອັນເດີ. ເອີ ໂດຍ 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 ໂດຍ. ເຮົາເຫັນແລ້ວອີ່ຕົນ ແລ້ວມັນຊິໄປອີກໃດ. ແລະຜູ້ນີ້ກະເປັນເອື້ອຍກົກຂອງແມ່ຫອມໃຈເດີ. ເພິ່ນຈະມີອ້າຍເອື້ອຍນ້ອງລວມກັນປະມານເກົ້າຄົນ ແລະນີ້ກໍຄືເປັນແມ່ຂອງແມ່ຫອມໃຈ. ເພິ່ນຊື່ວ່າແມ່ບຸນມີ. ເພິ່ນບໍ່ຄ່ອຍໄດ້ຍິນສຽງປານໃດ, ຫູຢາກໜັກ ຕ້ອງໄດ້ເວົ້າເອົາແຮງໆ ແລະກໍມີຫຼາຍຄົນຢາກຊ່ວຍເຫຼືອເພິ່ນ ແຕ່ວ່າເພິ່ນກໍບໍ່ມີບັນຊີ ສ່ວນຫຼານເພິ່ນກໍບໍ່ມີບັນຊີຄືກັນ. ສະນັ້ນຂ້ອຍຈຶ່ງຄິດອອກໄອເດຍວ່າ ເອີ ພໍດີບຸນພະທາດອີຮັງ ມີທະນາຄານ LDB ທີ່ມາຕັ້ງເປີດສາຂາ ຫຼືວ່າມາເປີດໃຫ້ປະຊາຊົນໄດ້ໄປລົງທະບຽນເປີດບັນຊີ ແລະຫຼານເພິ່ນກະຫອບບັ້ງເຂົ້າຫຼາມໄປຂາຍໃນງານບຸນເລີຍ. ຂຶ້ນເລີຍ. ພໍດີວ່າຕອນສວຍກຳລັງວ່າຊິມາເປີດບູດຂາຍເຄື່ອງ ກະເລີຍພາໂຊເຟີລົດນີ້ມາຮັບເພິ່ນເລີຍ ໄປເປີດບັນຊີ ແລ້ວກະໄປຂາຍເຄື່ອງ ຂາຍບັ້ງເຂົ້າຫຼາມພ້ອມເລີຍ. ເພິ່ນໄປກັບເອື້ອຍຂອງເພິ່ນ ແລ້ວກະຫຼານສາວ ເພື່ອໄປເປີດບັນຊີ ເພື່ອວ່າບາງຄົນ ບາງ FC ຫຼືວ່າທ່ານໃຈດີຜູ້ໃດທີ່ຢາກຈະຊ່ວຍເຫຼືອ ກະໂອນເງິນເຂົ້າບັນຊີຂອງເພິ່ນເລີຍ. ທີ່ຜ່ານມາຖືກນັກຕົ້ມຕຸນເອົາແມ່ຫອມໃຈຂຶ້ນໄປວຽງ ແລ້ວກະເພື່ອຜົນປະໂຫຍດກໍຄືໃຫ້ຄົນໂອນເງິນມາເຂົ້າບັນຊີຂອງຕົວເອງ ແລ້ວເອົາເງິນໄປເບິດ. ສ່ວນແມ່ຫອມໃຈບໍ່ໄດ້ປົວຫຍັງເລີຍ. ສຸດທ້າຍແມ່ຫອມໃຈກໍເກືອບບໍ່ມີເງິນກັບບ້ານ. ແມ່ຫອມໃຈເລົ່າສູ່ຟັງ ແລະສະນັ້ນຂ້ອຍກໍຈັ່ງໄດ້ຄິດອອກວ່າ ເອີ ຄັນຖ້າວ່າແມ່ຫອມໃຈບໍ່ມີບັນຊີ ກໍຕ້ອງເອົາສຳມະໂນຄົວໄປເປີດບັນຊີ ເພື່ອວ່າຜູ້ໃດໃຈດີກໍຊິໂອນເງິນມາໃຫ້. ແຕ່ວ່າແມ່ຫອມໃຈນັ້ນບໍ່ມີຮູບໃນສຳມະໂນຄົວ ເພາະວ່າເພິ່ນກໍເປັນແບບຄົນພິເສດພິການແບບນີ້ ກໍເລີຍເອົາຮູບ ແລະກະຊື່ຂອງຫຼານເພິ່ນເອງຢູ່ໃນສຳມະໂນຄົວດຽວກັນນັ້ນ ເປີດບັນຊີແທນ. ແລະນີ້ກໍແມ່ນທະນາຄານ LDB ທີ່ເພິ່ນມາເປີດໃຫ້ປະຊາຊົນໄດ້ບໍລິການຢູ່ທີ່ບຸນພະທາດອີງຮັງ. ສ່ວນຜູ້ຍິງຜູ້ນີ້ແມ່ນຫຼານຂອງເພິ່ນຊື່ສົມເດັດ ແລະຈະເປີດບັນຊີເປັນຊື່ສົມເດັດ ເພື່ອວ່າຜູ້ໃດທີ່ຢາກຈະໂອນເງິນເຂົ້າກໍໂອນເຂົ້າບັນຊີຂອງສົມເດັດໄດ້ເລີຍ ເພາະສົມເດັດກໍຢູ່ກັບແມ່ຫອມໃຈຕະຫຼອດ ກໍຄືຢູ່ເຮືອນຫຼັງດຽວກັນ. ແລະນີ້ກໍແມ່ນຄວາມຕັ້ງໃຈຂອງຂ້ອຍ ກໍຄືຕັ້ງໃຈພາແມ່ຫອມໃຈ ແລະຫຼານຂອງເພິ່ນມາເປີດບັນຊີ. ຄວາມຕັ້ງໃຈຂອງຂ້ອຍສຳເລັດລຸລ່ວງໄປດ້ວຍດີ. ຫຼັງຈາກເປີດບັນຊີສຳເລັດແລ້ວ ແມ່ຫອມໃຈກໍເອົາບັ້ງເຂົ້າຫຼາມມາຕ້ອນນ້ອງບົວພາ. ນ້ອງບົວພາກໍເອົາເງິນໃຫ້ແມ່ຫອມໃຈ 1 ລ້ານກີບ ເພື່ອເອົາໄວ້ໃຊ້ສອຍຕ່າງໆ ແລະນ້ອງບົວພາກໍໄດ້ເອົາທິດຊູປຽກໄວ້ໃຫ້ແມ່ຫອມໃຈໄດ້ໃຊ້. ຂໍຝາກສິນຄ້າຜະລິດຕະພັນດີໆຂອງນ້ອງບົວພາແດ່ເດີ. ຜະລິດຕະພັນດີໆກໍຄືທິດຊູປຽກ ເອົາໄວ້ເຊັດໜ້າເຊັດຕາເຊັດມື, ເໝາະສົມກັບຜູ້ທີ່ມີຜູ້ເລັກເດັກນ້ອຍ, ມີລູກນ້ອຍ, ທີ່ເຊັດໜ້າເຊັດຕາຈະບໍ່ມີແອລກໍຮໍ, ສະອາດ, ຜະລິດຈາກທຳມະຊາດ 100% ຈະບໍ່ເປັນພິດເປັນໄພຕໍ່ເດັກນ້ອຍ ແລະທຳລາຍພື້ນຜິວໃຫ້ລະເຄືອງຄາຍ. ແລະທິດຊູປຽກນີ້ ເວລາເດັກນ້ອຍຍັດເຂົ້າປາກ, ນ້ຳໃນທິດຊູນັ້ນຈະກະບໍ່ເປັນພິດ, ບໍ່ແພ້ຕໍ່ສຸຂະພາບຂອງເດັກນ້ອຍ. ຝາກຜະລິດຕະພັນໃໝ່ແດ່ເດີ ເບບີອໍແກນິກເດີ. ສ່ວນແມ່ຫອມໃຈເພິ່ນກໍດີໃຈທີ່ເຮົາໄດ້ຊ່ວຍເຫຼືອເພິ່ນ ນ້ຳຈິດນ້ຳໃຈເລັກໆນ້ອຍໆ ຈາກນ້ອງບົວພາ.